ຄັ້ງທຳອິດຂອງໂລກ, ອອສເຕຣເລຍປູກຖ່າຍຫົວໃຈທຽມໃຫ້ຜູ້ປ່ວຍຢູ່ໄດ້ດົນ 100 ກວ່າວັນ. ມື້ນີ້ນ້ຳອົບຈະມານຳສະເໜີຄວາມຄືບໜ້າທາງການແພດທີ່ເກີດຂຶ້ນໃນປະເທດອອສເຕຣເລຍ, ເປັນການສ້າງປະຫວັດສາດໃໝ່ໃນການປິ່ນປົວຄົນເຈັບທີ່ມີໂລກຫົວໃຈລົ້ມເຫຼວຂັ້ນຮຸນແຮງ, ໂດຍການປູກຖ່າຍຫົວໃຈທຽມນີ້ສາມາດນຳໃຊ້ໄດ້ເກີນ 100 ວັນ. ເມື່ອວັນທີ 22 ພະຈິກ 2024 ມີຜູ້ປ່ວຍໃນປະເທດອອສເຕຣເລຍອາຍຸ 40 ປີ ມີອາການຫົວໃຈລົ້ມເຫຼວຂັ້ນຮຸນແຮງ ແລະ ໄດ້ຮັບການຜ່າຕັດປູກຖ່າຍຫົວໃຈທຽມຢູ່ທີ່ໂຮງໝໍເຊັນວິນເຊັນໃນເມືອງຊິດນີ. ການຜ່າຕັດໄດ້ໃຊ້ເວລາ 6 ຊົ່ວໂມງ, ໂດຍມີແພດຫົວໃຈຊື່ ພອລ ຈັນ ຜູ້ຊ່ຽວຊານດ້ານການປ່ຽນຖ່າຍອະໄວຍະວະ ແລະ ເປັນຜູ້ນຳພາຜ່າຕັດ. ໂດຍນີ້ເປັນການປູກຖ່າຍຫົວໃຈທຽມຄັ້ງທຳອິດໃນອອສເຕຣເລຍ ແລະ ເປັນຄົນເຈັບຄົນທີຫົກຂອງໂລກທີ່ໄດ້ຮັບຫົວໃຈທຽມຈາກບໍລິສັດ ບິວາຄໍ ຜູ້ພັດທະນາເຕັກໂນໂລຢີຫົວໃຈທຽມ. ຕາມຂ່າວລະບຸວ່າ ຫົວໃຈທຽມນີ້ບໍ່ແມ່ນພຽງແຕ່ເຄື່ອງສູບເລືອດທຳມະດາ, ແຕ່ໃຊ້ເຕັກໂນໂລຢີແມ່ເຫຼັກຍົກຕົວ ເພື່ອຈຳລອງການເຮັດວຽກຂອງຫົວໃຈທີ່ແຂງແຮງ, ໂດຍອຸປະກອນນີ້ສາມາດແທນຫົວໃຈມະນຸດໄດ້ຢ່າງສົມບູນ, ແຕກຕ່າງຈາກການປູກຖ່າຍຫົວໃຈຈາກຜູ້ບໍລິຈາກຕາມປົກກະຕິ. ສິ່ງທີ່ໜ້າສົນໃຈອີກຢ່າງໜຶ່ງຄື ຜູ້ປ່ວຍຄົນນີ້ເປັນຄົນເຈັບຄົນທຳອິດຂອງໂລກ ທີ່ສາມາດມີຊີວິດຢູ່ກັບຫົວໃຈທຽມໄດ້ເກີນ 100 ວັນ ແລະ ໃນເດືອນກຸມພາທີ່ຜ່ານມານີ້ ລາວໄດ້ຮັບອະນຸຍາດໃຫ້ອອກຈາກໂຮງໝໍພ້ອມກັບຫົວໃຈທຽມ, ລໍຖ້າການໄດ້ຮັບບໍລິຈາກປ່ຽນຖ່າຍຫົວໃຈແທ້. ທີມແພດ ແລະ ນັກວິໄຈໃນອອສເຕຣເລຍກ່າວວ່າ ການປູກຖ່າຍຫົວໃຈທຽມໃນຄັ້ງນີ້ ຖືເປັນຄວາມສຳເລັດຄັ້ງສຳຄັນ, ໂດຍຄາດຫວັງວ່າໃນອະນາຄົດຫົວໃຈທຽມນີ້ຈະຊ່ວຍຫຼຸດຄວາມຈຳເປັນໃນການບໍລິຈາກຫົວໃຈຈາກມະນຸດ ແລະ ອາດເປັນທາງເລືອກທີ່ຍືນຍົງສຳລັບຄົນເຈັບທີ່ປະສົບບັນຫາຫົວໃຈລົ້ມເຫຼວ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.